ດ ພີ່ນ້ອງເອີຍ ມາເປີດພາບທີ່ບ້ານນ້ອງບອງ ພີ່ນ້ອງເນາະ ມາຕອນແລງ ພີ່ນ້ອງເອີຍ. ເອົາ ກາບທັກທາຍສະບາຍດີເດີ ສະບາຍດີພໍ່ແມ່ພີ່ນ້ອງໝົດສູ່ຄູ່ສູ່ຄົນ ຍິນດີຕ້ອນຮັບຊ່ອງອາຕູນ Channel ຄືເກົ່າ ບໍ່ວ່າໃນໄທ ໃນລາວ ແລ້ວກະຕ່າງປະເທດ ແລ້ວກະຜູ້ໃຫຍ່ໃຈບຸນ FC ທຸກທ່ານເດີ. ມື້ນີ້ກໍມາທີ່ບ້ານນ້ອງບອງ ມາອັບເດດເບິ່ງຫ້ອງນ້ຳຄືເກົ່າ ພີ່ນ້ອງ ວ່າທາງທີມງານພໍ່ບ້ານເຮົາເພິ່ນເຮັດຮອດໃສແລ້ວ ມີຄວາມຄືບໜ້າຫຍັງແດ່ ພີ່ນ້ອງເນາະ. ແລ້ວກໍຊິໄປສອບຖາມເບິ່ງນ້ອງບອງ ແລ້ວກໍທາງພໍ່ບ້ານເພິ່ນ ມີຫຍັງແດ່ທີ່ຂາດເຫຼືອ ມີຫຍັງແດ່ຈະເພີ່ມເຕີມ ພີ່ນ້ອງເນາະ. ຖ້າເພີ່ມເຕີມໄດ້ກໍຄືຊິເພີ່ມເຕີມ ພີ່ນ້ອງ ຖ້າເພີ່ມເຕີມບໍ່ໄດ້ກໍຄືຊິເອົາແບບນັ້ນເລີຍ ພີ່ນ້ອງເອີຍ. ມາກັບທີມງານ ສະບາຍດີເດີບ່າວວົງ ສະບາຍດີເດີບ່າວນົງ. ໂດຍ ໂດຍ ໃສ່ໄມ້ກັນສັ່ນບ່າວນົງ ພີ່ນ້ອງເອີຍ ໄມ້ເຊລຟີ. ໄມ້ກັນສັ່ນນີ້ຍາມຝົນນີ້ໃຊ້ບໍ່ໄດ້ເນາະ ບໍ່ໄດ້ ແຕ່ວ່າຍອມຮັບຢູ່ວ່າໄມ້ກັນສັ່ນນີ້ມັນໄດ້ ມັນຄັກເນາະ ແຕ່ວ່າມັນຍາມຝົນນີ້ມັນກະ ໄດ້ເດ້ ຖືກນ້ຳໜ້ອຍໜຶ່ງ ມັນກະ ມັນບໍ່ຖືກກັບນ້ຳວ່າຊັ້ນຊະ ມັນຫັ້ນ. ຍັງບໍ່ທັນໄດ້ທ່ຽງບໍ່? ໂອເຄເນາະ ອັບເດດແລ້ວບໍ່? ຍັງ ຍັງບໍ່? ບ່າວວົງອັບເດດແລ້ວບໍ່? ອັບເດດແລ້ວ ອັບເດດແລ້ວເນາະ. ໂດຍ ໂດຍ ເຂົ້າໄປຫານ້ອງກະເດີຍກ່ອນ ຈັ່ງໃດ ໄປຫານ້ອງກະເດີຍ. ນ້ອງກະເດີຍເພິ່ນມາແລ້ວບໍ່? ເພິ່ນມາແລ້ວບໍ່ແຕ່ວຽກ? ຍັງຕິ ໄປຫາກິນ. ເພາະວ່າເມື່ອກີ້ ແມ່ນໆ ເມື່ອກີ້ນີ້ບ່າວນົງກັບບ່າວຕູນວ່າຊິໄປຫານ້ອງກະເດີຍ ເພິ່ນໄປວຽກ ພີ່ນ້ອງເອີຍ ບໍ່ທັນແລ້ວ. ແຕ່ວ່ານີ້ແລງໆ ແລ້ວເພິ່ນຈະມາແລ້ວຊ່ຳນີ້ ຄ່ຳແລ້ວໄປຫາ. ແມ່ນໆ ໂອເຄ ມີແຕ່ຊິໄປຫານ້ອງບອງກ່ອນ ແລ້ວກໍຊິອັບເດດເບິ່ງຫ້ອງນ້ຳເພິ່ນວ່າສຳເລັດຫຼືຍັງ. ໄປ ເບິ່ງ ໄປເບິ່ງທາງ ໄປ ສະບາຍດີນ້ອງວັນສີ. ໄປພີ່ນ້ອງເອີຍ ໄປອັບເດດເບິ່ງຫ້ອງນ້ຳນ້ອງບອງເພິ່ນວ່າ ທາງພໍ່ບ້ານເພິ່ນໄດ້ເຮັດຮອດໃສແລ້ວ ພີ່ນ້ອງເອີຍ. ໂອ້ ກໍແຕ່ວ່າມີຄວາມຄືບໜ້າຫຼາຍເຕີບ ພີ່ນ້ອງ ຕິດໄຟແລ້ວ. ແມ່ນບໍ່? ຈັກຊິມາເລີຍ. ອ້າວ ນ້ອງບອງ ຫຼີກເຊົ້າຊະ ມັນຢາກສາ ມາແຕ່ເຊົ້າ ມາຫຼີກເຊົ້າເນາະ. ແມ່ນບໍ່? ຍ້ອນ ສະບາຍດີເດີອ້າຍໜຸ່ມ ສະບາຍດີອ້າຍຕູນ ໂດຍ ສະບາຍດີພໍ່ແມ່ຜູ້ໃຫຍ່ໃຈບຸນທຸກທ່ານ ແລ້ວກໍສະບາຍດີ FC ຝັ່ງໄທຝັ່ງລາວ ຫຼືວ່າຢູ່ຕ່າງປະເທດ ຫຼືຢູ່ໃນບ້ານເຮົາ ກໍຂໍສະຫວັດດີສະບາຍດີເບິດສູ່ຄູ່ສູ່ຄົນເດີ. ໂດຍ ໂອ້ ມຸດໄດ້ມຸດໃຫ້ເລີຍຈັກກໍຢາກ ມຸດຢູ່. ເປັນອີຫຍັງມື້ນີ້ ຄືວ່າໂສກ ຄືວ່າເສົ້າແທ້? ບໍ່ໄດ້ເປັນຫຍັງ ບໍ່ໄດ້ເປັນຫຍັງ. ໂດຍ ໂອເຄ ພີ່ນ້ອງເນາະ ນີ້ເພິ່ນກະ ແຕ່ວ່າກະແມ່ນແບບບ່າວຕູນເວົ້າແຫຼະ ມັນບໍ່ພໍ ພີ່ນ້ອງ ສຳລັບຊາຍນີ້ ຖ້າເພິ່ນຊິສາບ ຫຼືວ່າໂບກ ກະຊິໜ້າຈະບໍ່ພໍ ພີ່ນ້ອງເອີຍ. ແຕ່ວ່າເກັບເຫຼັ້ມ ພີ່ນ້ອງເອີຍ. ເດີ ນ້ອງບອງພາໄປເບິ່ງແດ່ ເພິ່ນເຮັດຫຍັງແດ່ມື້ນີ້. ຊື້ຕະກະໂຫຼແລ້ວບໍ່ນີ້? ບໍ່ ນ້ອງບອງ? ໂດຍ. ປາດ ເອົາເງິນໃສຊື້? ເອົາເງິນອ້າຍອານົງມາໃຫ້ມື້ວານນີ້. ໂອ້ ເງິນບ່າວນົງມາໃຫ້ມື້ວານນີ້ ຊື້ຕະກະໂຫຼເລີຍ. ໂດຍ. ໂອ້ ຊື້ຈັກຕັບນີ້? ສີ່ຕັບ. ສີ່ຕັບ. ໂດຍ. ບໍ່ພໍດອກ ສີ່ຕັບນະ ໃສ່ຕະກະໂຫຼນະ ບ່າວນົງເນາະ ສີ່ຕັບ. ນີ້ເບື້ອງນັ້ນອີກເດ້ ນີ້ ນີ້ ບໍ່ພໍດອກນີ້. ສີ່ຕັບກະ 40 ເດ້. ສີ່ຕັບ ຕັບໜຶ່ງເທົ່າໃດ? ຕັບໜຶ່ງຫົກແຜ່ນຊື່ໆເດ້. ຕັບໜຶ່ງ 161,000. ຫົກແຜ່ນກະເທົ່າໃດ? 10 ຕັບ. ໂດຍ. ສີ່ຕັບ. ສີ່ຕັບ. ບໍ່ພໍ. ແຜ່ນເທົ່າໃດ? ຊື້ຕັບໜຶ່ງເທົ່າໃດ? 161,000. ແສນຫົກ. ໂດຍ ຊື້ຢູ່ຕະຫຼາດ. ບັດຂອງບ່າວຕູນຊື້ຫັ້ນ 150,000 ຕັບໜຶ່ງ. ບໍ່ ຕົວລຸ້ນນັ້ນມັນນັ້ນ ລຸ້ນນີ້ກໍຕ່າງ ຕ່າງບໍ່? ມັນຕາໃຫຍ່ຕົວນີ້ ມັນເປັນລາຍຕ່າງ ລາຍຫີນໃຫຍ່ ສີແພງແດ່. ເພິ່ນແລ່ນໄປແບບນີ້ເລີຍບໍ່ນີ້? ບໍ່ ແລ່ນເລີຍບໍ່ນີ້? ຊື້ຕໍ່ ແບບກໍຊື່ ໆ ບໍ່ໃຫ້ເຫັນເດ້. ໃຫ້ເຫັນພຸງເຫັນຮອຍແດ່. ແຕ່ວ່າມື້ນີ້ກໍຕິດຕາກະໂລເລີຍ. ນ້ອງບອງກໍເອົາເງິນທີ່ບ່າວນົງມາໃຫ້ມື້ວານນີ້ ເປັນເງິນແບບວ່າ ຊິແມ່ນເງິນໃຫ້ນ້ອງບອງເພິ່ນໃຊ້ບໍ່ຈັກ. ອໍ ຊື້ ກະໃຊ້ໃນ ສົມທົບບໍ່? ຫ້ອງນ້ຳນີ້ແຫຼະ. ເອີ ນ້ອງເພິ່ນຢາກໃສ່ແບບໃດກໍໄດ້ ແຕ່ຫ້ອງນ້ຳນີ້ນະ. ໃຫ້ເພິ່ນວ່າຊິຊື້ກະໂຫຼກໍແລ້ວແຕ່ເພິ່ນ. ຕົວໃດມັນຈຳເປັນນະ. ຕົວໃດມັນຊິສະອາດນີ້ແຫຼະ. ເພິ່ນຊື້ຕົວນີ້ກໍດີ ກໍມັນສະອາດບາດນີ້. ມີງົບອີກແດ່ກໍເອົາຂຶ້ນປະມານສອງແຜ່ນກັບທາງຂ້າງກໍດີ. ຂຶ້ນຂ້າງບໍ່? ແມ່ນ ຂຶ້ນຂ້າງສອງແຜ່ນ ສອງແຜ່ນສາມແຜ່ນກໍດີ. ມີແຕ່ວ່າໃຫ້ນ້ອງບອງນອນຝັນແລ້ວນີ້. ຮະ? ກັນເປື້ອນ. ກັນເປື້ອນ. ເອີ ເວລາເຮົາອາບນ້ຳໄດ້ມັນຈະໄຫຼລົງເນາະ. ແນວນີ້ມັນກໍສີຂາວໆແດ່ ມັນເປັນ ໂດຍ ເອີ ຂາວນຳນັ້ນແຫຼະ ນຳສະບູແຟັບອັນນັ້ນແຫຼະ. ເອີ ແຕ່ວ່າໝົດແລ້ວຕິ? ໝົດແລ້ວບໍ່? ຍັງເທົ່າໃດ? ບໍ່ຮູ້ ຄືນ້ອງຊື້ແລ້ວບໍ່ໄດ້ນັບ. ບໍ່ໄດ້ນັບ. ໂດຍ. ຊື້ໄປເລີຍ ຈ່າຍໄປເລີຍ. ໂດຍ. ຈົກເງິນເອງບໍ່ຈັກ. ມີເງິນເອງ ມີເງິນເອງກໍຈົກເງິນເອງເລີຍເນາະ. ຄັນມີເງິນກໍຊື້ເລີຍ. ເອີ ມີເງິນເອງກໍເຮັດເລີຍ ມັນແລ້ວ. ມັນແລ້ວໄວ ຢາກໃຊ້ໄວເດ້. ແຕ່ວ່າທາງຜູ້ໃຫຍ່ເພິ່ນກໍມອບໃຫ້ ເພິ່ນກໍສັ່ງວ່າຊ່ອຍນະ. ຊ່ອຍເຫຼືອ ແລ້ວແຕ່ນ້ອງເພິ່ນພໍໄດ້ ເພິ່ນວ່າເພິ່ນໄດ້ສ່ຳໃດກໍເອົາສ່ຳນັ້ນ. ມີເງິນເອງເຮົາກໍຕໍ່ເຕີມໄປເດີ. ຄືອ້າຍເວົ້າຫັ້ນແຫຼະ ມີເງິນເອງເຮົາກໍຕໍ່ເຕີມ ຕົວໃດເຮົາຢາກໄດ້ ເຮົາຢາກງາມ ມັນກໍຕໍ່ເຕີມໄປຫັ້ນແຫຼະ. ເຮົາຊິໃຫ້ງາມເລີຍ ມັນກໍເປັນໄປບໍ່ໄດ້ ເຮົາກໍເຮັດຄ່ອຍເຮັດຄ່ອຍໄປ. ອັນນີ້ກໍມັນແລ້ວແຕ່ວ່າມີງົບ ຖ້າມີງົບກໍຕໍ່ເຕີມ. ສົມມຸດວ່າງົບຜູ້ໃຫຍ່ມັນມີເທົ່ານີ້ ເຮົາກໍເຮັດເທົ່າທີ່ມີ. ໂອ້ຍ ເພິ່ນຊ່ອຍສ່ຳນີ້ກໍ ເຮົາກໍບຸນມີແຫຼະ. ເບົານົງນີ້ແມ່ນນ້ອຍເດ້ນີ້ໄດ໋ ໝົດເປັນສິບພຸ້ນໄດ໋ ສິບປາຍລ້ານໄດ໋. ເຫັນສ່ຳນີ້ໄດ໋ ມັນບໍ່ແມ່ນວ່າຫາໝົດປີແລ້ວ ເບົານົງຫານີ້ກໍ ເອີ ສ່ຳຊິໄດ້ຫ້ອງນ້ຳນີ້. ເອີ ເພາະວ່າມັນສິບປາຍລ້ານເດ້ ມັນບໍ່ແມ່ນວ່າ ເຮົາເຫັນວ່ານ້ອຍໆ ແຕ່ວ່າມູນຄ່າມັນຂອງເງິນລາວເຮົາມັນກໍເຟີ້ນະ. ຈະບໍ່ໄດ້ນ້ອຍແລ້ວນີ້ ໃຫຍ່ເບີເລີເບີເລີແລ້ວນີ້. ເອີ ເຮົາກໍນ້ອຍສຳລັບຄົນເຂົາມີເນາະ. ເອີ ມີຄົນເຂົາມີ ເຂົາກໍວ່າຕ້ອງໃຊ້ນັ້ນອັນນີ້ແມ່ນບໍ່? ຫຼູຫຼາແດ່. ເອີ ມີເງິນກໍໃສ່ແຫວນໃສ່ຫຍັງນະ. ເອີ ໂອ້ຍ ສ່ຳນີ້ກໍກວ່າຫ້ອງນ້ຳເບົານົງອີກ. ໂອ້ ຫ້ອງນ້ຳເບົາຕູນກໍໃສ່ແຕ່ເພິ່ນຊ່ວຍເຫຼືອຕອນນັ້ນນັ້ນແຫຼະ ເມັດມົນທົນ. ເອີ ອັນນີ້ກໍດີແຕ່ບໍ່ໄດ້ຈ້າງໝູ່ເດ້ພີ່ນ້ອງເອີຍເນາະ. ເອີ ເພາະວ່າມີທັງພໍ່ບ້ານເພິ່ນນັ້ນແຫຼະ ຍາດຕິພີ່ນ້ອງເພິ່ນມາຊ່ອຍ ດີ ບໍ່ກະ ຖ້າຊິຈ້າງໝູ່ກະ 5 ລ້ານພຸ້ນ. 5 ລ້ານ. 5 ລ້ານກໍບໍ່ພໍບາດນີ້ ເງິນປະມານສິບປາຍພຸ້ນແຫຼະ. ເອີ ມັນກໍໄດ້ສິບປາຍລ້ານພຸ້ນແຫຼະ ສ່ຳຊິຈ້າງໝູ່ສັ່ງນີ້ໝົດໄປ. ຄືຫ້ອງນ້ຳນ້ອງເດີມນີ້ກໍໝົດຫຼາຍ. ອັນຄືນ້ອງເງິນນ້ອງນ້ຳສາລີກໍບໍ່ໝົດ ກໍໝົດຫຼາຍຄືກັນແຫຼະຫັ້ນກະ ເອົາເອງເຮັດເອງ ອຸປະກອນນັ້ນແຫຼະ. ເອີ ກໍໝົດຫຼາຍເຕີບ ໄດ້ເຂົ້າສິບຄືກັນແຫຼະຫັ້ນນະ ນ້ອງເອີຍ. ແຕ່ວ່າໄມ້ຕໍ່ຂອງນາກະແນ່ ມີໄມ້ເຮືອນເກົ່າແນ່ຊັ້ນ. ເອີ ມັນບໍ່ມີໄມ້ເຮືອນເກົ່າກະຊື້ໄມ້ອີກນີ້. ແຕ່ວ່າຍັງບໍ່ທັນສະຫຼຸບເດ້ ຊິເຮັດບ່ອນພະນັ້ນກ່ອນ. ພະບ່ອນທາງຂຶ້ນທາງລົງ ແລ້ວຈະສະຫຼຸບວ່າຈະໝົດເທົ່າໃດ. ເພາະວ່າສະຫຼຸບຊຸດກ່ອນກະໝົດ 200 ປາຍ 100 ປາຍລ້ານເດ້ ນີ້ກະຊິເຂົ້າສອງແລ້ວກະຢ່າ ເຮືອນນ້ອງສາລີ ທັງເຮືອນທັງນ້ຳເລີຍ. ໂອ້ ຫຼາຍໆ ປານໃດອັນນັ້ນ ໂຈ້ນະ 13 ລ້ານ. 13 ແຕ່ 13 ລ້ານ ແຕ່ວ່າຍັງ ກໍຫຼາຍແຫຼະ ແລ້ວແຕ່ບຸນຫັ້ນແຫຼະ. ເອີ ຄືນ້ອງບອງກໍແລ້ວແຕ່ບຸນນ້ອງແຫຼະ. ກໍມີນັ້ນແຫຼະ ມີຜູ້ໃຫຍ່ເພິ່ນເຫັນ ເຮັດໄປຫັ້ນແຫຼະ. ແຕ່ວ່າເຮົາກະເຊື່ອໃນຄວາມດີເຮົາເດີ ຍັງບໍ່ໃຫ້ນັ້ນໄດ້ເວີຍ ບໍ່ໃຫ້ລືມຫຼົງ. ເອີ ມີແລ້ວກໍຢ່າລືມຫຼົງ ເຂົາວ່າ. ໂດຍ ເຮົາຄົນທຸກແລ້ວ ເຫັນຄົນທຸກກໍເຮົາກໍຊ່ວຍເຫຼືອ ທາງໃດຊ່ວຍໄດ້ເຮົາກໍຊ່ອຍ. ກໍຄືຜູ້ໃຫຍ່ເພິ່ນຊ່ອຍເຮົາແຫຼະ ເພິ່ນກໍບໍ່ແມ່ນຍາດຕິພີ່ນ້ອງ ເຫັນບໍ່ ແຕ່ວ່າເພິ່ນຍັງຊ່ອຍນະ. ໂດຍ ເອີ ເຮົາເຫັນນັ້ນ ເຮົາກໍຊ່ອຍເພິ່ນ. ມີແຕ່ແລ້ວນີ້ກໍຍັງອີກ ເປັນຂອງຄອບຄົວ ກໍແລ້ວແຕ່ມີເງິນເຮັດເອງເນາະ ແລ້ວແຕ່ມີງົບ ຖ້າມີງົບ ກໍເຮັດເອງ ມີກໍເຮັດ ແລ້ວແຕ່ຜູ້ໃຫຍ່ເພິ່ນນັ້ນແຫຼະ ເຫັນ ພີ່ນ້ອງເອີຍເນາະ ຄວາມຕັ້ງອົກຕັ້ງໃຈຂອງນ້ອງເພິ່ນນັ້ນແຫຼະ. ກະຕັນຍູ ແລ້ວແຕ່ບຸນ ຖ້າເປີດ ຖ່າຍໝົດປີ ຜູ້ບໍ່ມີກໍບໍ່ໄດ້ກໍມີ ເຂົາວ່າ ເວົ້ານ້ອງຖ່າຍນ້ອງຫານສ່ຳໃດ ແຕ່ວ່າແຕ່ກ່ອນນ້ອງ ຢູ່ຕອນໃດ ນ້ອງບອງພຸ້ນ ຫຍັບອອກກໍໄດ້ ເຂົາເທເຂົາຫຍັງ ຖ່າຍກ່ອນນ້ອງບອງຢູ່ໃດ ນ້ອງຫານຍັງບໍ່ໄດ້ ຍັງ ມັນແລ້ວແຕ່ບຸນນະ. ຖ່າຍມາແຕ່ພຸ້ນ ແຕ່ນ້ອງເດີມ ແຕ່ນ້ອງບໍ່ທັນຮູ້ນ້ອງເດີມນະເນາະ. ນ້ອງເດີມຍັງທັນຮູ້ໄດ໋ຕອນນັ້ນ ຕອນນັ້ນຂຸດນ້ຳສ້າງໃໝ່ໆ ນ້ອງເດີມ ແຕ່ວ່ານ້ອງເດີມໄດ້ກ່ອນ ໄດ້ກ່ອນນ້ອງສາລີອີກ ແຕ່ວ່າຜູ້ໄດ້ຫຼາຍທີ່ສຸດກໍຄືນ້ອງສາລີແຫຼະຫຼາຍ ຜູ້ທີສອງກະນ້ອງບອງ ນ້ອງບອງ ຖືວ່າໄດ້ຄົບແລ້ວ ທີສອງກໍນ້ອງເດີມກໍໄດ້ຄົບແລ້ວ ແຕ່ຫ້ອງໃຫຍ່ທີ່ສຸດກໍຄືນີ້ ດຽວຊິອອກເມືອ ໂດຍ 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 ຢູ່ດີມີແຮງ ໂດຍ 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 ຢູ່ດີມີແຮງ ເຈີກັນມື້ໜ້າ ມື້ອື່ນ ມື້ອື່ນ ໂດຍ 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 ໂອເຄ ພີ່ນ້ອງເນາະ ກໍມີແຕ່ວ່າຊິເຂົ້າໄປອັບເດດເພິ່ນເຮັດອັນ ເພິ່ນຕິດກະໂຫຼກ່ອນ ແລ້ວກໍຊິເບິ່ງວ່າມັນພໍຫຼືບໍ່ພໍ ພີ່ນ້ອງເອີຍ. ບໍ່ພໍກໍຈະແຈ້ງທາງຜູ້ໃຫຍ່ມັນເພິ່ນຕື່ມ. ແມ່ນໆໆ ບໍ່ພໍກໍຈະໄດ້ແຈ້ງ ບາງເທື່ອວ່າມີ ເພິ່ນວ່າມີແບບວ່າຜູ້ໃຫຍ່ເພິ່ນຢາກຊ່ອຍຫຍັງຫັ້ນນະ ກໍພໍຈະໄດ້ແຈ້ງໃນຄລິບ ພີ່ນ້ອງເອີຍ. ໄຟດັບບໍ່? ສະບາຍດີເດີຊ່າງ ໄຟດັບບໍ່ນີ້? ໂອ້ ບໍ່ເຫັນເລີຍ. ຈິງໄປກະໂຫຼເດ້ ຕັດກະໂຫຼເມີນເກີໄປເກີໜຶ່ງລົບໄປຕົວ ໄປດອກຈິງໄປເມີນ ໄປເມີນເກີ. ເອົາ ພີ່ນ້ອງເນາະ ໄປເຂົາປຽບເມື່ອກີ້ ເພິ່ນຕິດກະໂຫຼ ແຕ່ວ່າບໍ່ໜ້າພໍດອກ ເບິ່ງຊິນັບເບິ່ງ ໜຶ່ງ ສອງ ສາມ ສີ່ ໜຶ່ງ ສອງ ສາມ ສີ່ ຫ້າ ແຕ່ຢູ່ໃນນີ້ຈະພໍຢູ່ ຢູ່ໃນນີ້ ສະເພາະເບື້ອງນີ້ຈະພໍຢູ່ ແຕ່ຈະບໍ່ພໍເບື້ອງນີ້ ພີ່ນ້ອງເນາະ ຈະບໍ່ພໍເບື້ອງນີ້ອີກ ຈັ່ງປະມານຢູ່ອີກຕັບໜຶ່ງຫຼືສອງຕັບນີ້ແຫຼະ ຢູ່ເບື້ອງນີ້ ແຕ່ກໍຍັງຢາກກັນຕິດໃສ່ຝາແອ້ມອີກຈັກສອງແຜ່ນຫຼືແຜ່ນໜຶ່ງ ໃຫ້ມັນສະອາດຫັ້ນນະ ຖ້າມີຈຶ່ງຕິດ ແຕ່ບໍ່ມີກໍຈຶ່ງຄ່ອຍວ່າກັນ ພີ່ນ້ອງເອີຍ. ແຕ່ແທ້ຈິງກໍຢາກຊື້ ຖ້າມີເງິນກໍຢາກຊື້ຊາຍຊື້ປູນມາສາບເລີຍ. ໂອເຄ ພີ່ນ້ອງເນາະ ກໍມີແຕ່ຊິຖ່າຍໄປທາງຫຼັງເບິ່ງວ່າເປັນຈັ່ງໃດຈັ່ງໃດ ພີ່ນ້ອງ ໃນຖືກກໍລະນີຢາກສາບຢາກໂບກອີ່ຫຍັງບໍ່ ຖ້າໄດ້ໂບກນີ້ກໍງາມອີກແບບໜຶ່ງເນາະ ນ້ອງເນາະ ງາມ ຖ້າໄດ້ໂບກ ແຕ່ວ່າແມ່ນ ຄັນທາສີແຮງຄັກແລ້ວບັດນີ້ ໂບກຄັກໆ ເອີຍ. ນີ້ ອັນນີ້ກໍສີຊົມພູ ມານີ້ຈະມຸງແອ້ມເລີຍ ຈະຈ້ຳເລີຍ ກໍແບບບ່າວຕູນເລີຍ ແບບທາງທີມງານພໍ່ບ້ານເຮົາ ໄປແອ້ມຈ້ຳເລີຍ ເພື່ອຫຍັງ ເພື່ອເວລາຝົນຟ້າໃສ່ນີ້ ມັນຈະບໍ່ປຽກ ເວລາຊິເຂົ້າຫ້ອງນ້ຳກໍເຂົ້າທາງກອງລ່າງນີ້ເລີຍ ໄປພຸ້ນ. ຄັກແລ້ວ ຄັກແລ້ວບາດນີ້ ນີ້ ບໍ່ມີປຽກເລີຍນີ້ ຍ່າງເຂົ້າບໍ່ມີປຽກເລີຍ ສະບາຍບາດນີ້ ໄປ ພີ່ນ້ອງເອີຍ. ເນາະ ຍັງບໍ່ທັນໄດ້ຂຸດຊ້ຳເນາະ ຢູ່ນີ້ເນາະ. ໂດຍ. ມີແຕ່ຂຸດເດີ ບໍ່ໃຫ້ມັນອັນນັ້ນ. ຂຸດຢູ່ລຸ່ມນີ້ໄດ້ບໍ່? ຂຸດຢູ່ນີ້ບໍ່? ໂດຍ. ມັນກໍຊິໄດ້ ແຕ່ວ່າເຮົາຕ້ອງໃສ່ທໍ່ນະ ມັນຊິໄຫຼແຕ່ນີ້ບໍ່ ມັນກໍເປື້ອນອີກ. ຢູ່ນີ້ ຄັນຂຸດຢູ່ນີ້ມັນກໍຈະໄປບໍ່ໄກ ນ້ຳມັນຈະຢູ່ບ່ອນນີ້ເລີຍ. ຄັນຂຸດໃສ່ຢູ່ນີ້ ມັນກໍ ນ້ຳມັນກໍຕ້ອງໄຫຼມາແຕ່ຫັ້ນມາພີ້ ມັນກໍຂີ້ຕົມອີກບາດນີ້. ໂອ້ຍເນາະ ເປັນຫຍັງຄືໂສກຄືເສົ້າແທ້ມື້ນີ້? ຄິດຫຍັງ? ບໍ່ໄດ້ຄິດຫຍັງ. ບັດນີ້ກໍຢາກຖາມວ່າເຄີຍລົມນຳຜູ້ໃດ ວ່າຢາກກິນເສສວນບໍ່? ເຄີຍລົມນຳຜູ້ໃຫຍ່ຫັ້ນນະ ຜູ້ໃຫຍ່ເພິ່ນຖາມນ້ອງວ່ານ້ອງຢາກກິນຫຍັງ? ນ້ອງວ່າຢາກກິນເສສວນວ່າຊັ້ນ. ເຄີຍບໍ່? ເຄີຍ. ພໍດີເພິ່ນກໍໂທມາແຈ້ງ ໂທມາບາດທາງອ້າຍ ເພິ່ນວ່າບໍ່ມີເດີ ເພິ່ນວ່າເດີ. ໂດຍ. ເພິ່ນວ່າເພິ່ນກໍບໍ່ມີເງິນຄືກັນ ເພິ່ນວ່າເພິ່ນບໍ່ມີເງິນຄືກັນ ຊິໃຫ້ນ້ອງຊື້ເສສວນມາກິນ. ທຳອິດຕອນເພິ່ນລົມກັບນ້ອງນະ ເພິ່ນວ່າເພິ່ນມີຕອນນັ້ນ ແຕ່ບັດນີ້ບໍ່ມີນະ ເພິ່ນວ່າເພິ່ນໝູນເງິນບໍ່ທັນ ຈະວ່າງ່າຍໆກໍເພິ່ນຫາເງິນບໍ່ທັນວ່າຊັ້ນຊະ. ໂດຍ. ເພິ່ນຫາເງິນບໍ່ທັນ ກໍເລີຍບໍ່ໄດ້ສົ່ງໃຫ້ນ້ອງ. ຢາກຖາມນ້ອງນີ້ ຮູ້ສຶກຈັ່ງໃດທີ່ບັດນີ້ນີ້ ແບບຜູ້ໃຫຍ່ເພິ່ນ ຕອນແລກນີ້ເພິ່ນວ່າມີເງິນໃຫ້ເຈົ້າ ແບບຊິຊື້ເສສວນກິນ ແລະບັດນີ້ບໍ່ມີ ຮູ້ສຶກຈັ່ງໃດບັດນີ້? ກະຮູ້ສຶກ ກະບໍ່ໄດ້ຮູ້ສຶກເສຍໃຈ ເພາະວ່ານ້ອງກະເຂົ້າໃຈ ນ້ອງກະເຂົ້າໃຈວ່າຫາເງິນບໍ່ທັນ. ແມ່ນບໍ່? ໂດຍ. ເພິ່ນວ່າຈັ່ງຊັ້ນແຫຼະ ເພິ່ນວ່າ ບ່າວຕູນເອີຍ ອ້າຍຊິບອກ ອ້າຍຊິແຊັດຫານ້ອງເພິ່ນກໍບໍ່ກ້າ ເພິ່ນວ່າ ອ້າຍຊິແຊັດບອກກໍບໍ່ກ້າ ວ່າບໍ່ມີເງິນ ແລ້ວກໍເລີຍແຊັດຫາບ່າວຕູນຊະ ໃຫ້ບ່າວຕູນໄປບອກນ້ອງເພິ່ນວ່າ ອ້າຍບໍ່ມີເງິນເດີ. ແມ່ນຢູ່ ໂດຍ ຕອນແລກກໍແຊັດບອກວ່າ ກໍເອີ້ນວ່າຊິຊ່ອຍນ້ອງບອງວ່າຊັ້ນຊະ ຊ່ອຍອັນຊື້ກິນເສສວນ ຫຼືວ່າຊື້ກິນເຂົ້ານີ້ນະ ພີ່ນ້ອງເອີຍ. ເພິ່ນສັນຍານຳນ້ອງບອງວ່າເພິ່ນຊິຝາກເງິນມາໃຫ້ ກໍຄືໃຫ້ນ້ອງບອງຊື້ເສສວນມາກິນ ແມ່ນບໍ່? ໂດຍ. ແຕ່ວ່າບັດນີ້ບໍ່ມີ ເພິ່ນວ່າ ໝູນເງິນບໍ່ທັນ ເພິ່ນວ່າ ເພິ່ນວ່າກໍເລີຍວ່າບໍ່ກ້າບອກນ້ອງບອງໂດຍຕົງ ກໍເລີຍບອກຜ່ານບ່າວຕູນເລີຍ ເພິ່ນໃຫ້ບ່າວຕູນໄປບອກນ້ອງບອງອີກເທື່ອໜຶ່ງ ເພິ່ນວ່າຈັ່ງຊີ້. ໂອ້ຍເນາະ ໂດຍ ເສຍໃຈນຳເດີ ບໍ່ໄດ້ ບໍ່ເປັນຫຍັງເດີ. ນ້ອງເຂົ້າໃຈ. ເຂົ້າໃຈອີ່ຫຼີບໍ່ນີ້? ເຂົ້າໃຈອີ່ຫຼີ. ອ້າຍກໍຈັກຊິວ່າຈັ່ງໃດແຫຼະນີ້ ຈະໄດ້ເລື່ອງຫ້ອງນ້ຳນີ້ກໍຕົວໃດແດ່ບໍ່ຄົບບໍ່ຖ້ວນ ທາງທີ່ພໍ່ບ້ານເພິ່ນເວົ້ານີ້ ນ້ອງພໍຮູ້ຢູ່ບໍ່? ກະປູນກັບຊາຍນີ້ແຫຼະ. ຍັງແຕ່ປູນກັບຊາຍບໍ່? ໂດຍ. ຍັງແຕ່ປູນກັບຊາຍ ແລ້ວກະຕາກະໂລ. ໂດຍ. ຕາກະໂລນີ້ຕາມເບິ່ງນີ້ບໍ່ພໍ. ໂອເຄ ພີ່ນ້ອງເນາະ ກະປະມານນີ້ແຫຼະພີ່ນ້ອງ ກະຕາມທີ່ບ່າວຕູນບອກມານີ້. ທີ່ຈິງນີ້ທາງຜູ້ໃຫຍ່ເພິ່ນກະໄດ້ລົມກັບບ່າວຕູນແຕ່ມື້ວານມື້ຊືນແຫຼະ ເພິ່ນແຈ້ງເລື່ອງບໍ່ມີງົບ ບໍ່ມີງົບຊິໃຫ້ນ້ອງຊື້ເສສວນກິນ. ແຕ່ວ່າບ່າວຕູນກໍບໍ່ໄດ້ແຈ້ງທາງນ້ອງບອງເພິ່ນ ຢ້ານນ້ອງບອງເພິ່ນຈະຄິດຫຼາຍບາດນີ້ ຢ້ານຫ້ອງນ້ຳບໍ່ແລ້ວ. ບໍ່ເປັນຫຍັງ. ຢ້ານວ່າ ໂອ້ຍເນາະ ຜູ້ໃຫຍ່ຕົວະວ່າຊິສົ່ງເງິນມາໃຫ້ນີ້ກໍ ບັດນີ້ຄືບໍ່ສົ່ງມາ. ຢ້ານມັນຊິຄິດຫຼາຍອີກບາດນີ້. ບໍ່ເປັນຫຍັງ ນ້ອງບໍ່ຄິດ. ບໍ່ໄດ້ຄິດອີ່ຫຼີບໍ່? ນ້ອງບໍ່ຄິດ ແຕ່ວ່ານ້ອງກໍເຂົ້າໃຈຜູ້ໃຫຍ່ຢູ່. ເຂົ້າໃຈວ່າແນວໃດ? ເຂົ້າໃຈວ່າແນວໃດ? ເອົາ ເຂົ້າໃຈວ່າເຮັດງານບໍ່ທັນນີ້ແຫຼະ ເຮັດງານຄືວ່າຫາເງິນບໍ່ທັນ. ບໍ່ໄດ້ຮູ້ສຶກແບບໃດອີ່ຫຼີບໍ່? ບໍ່ໄດ້ຮູ້ສຶກແບບວ່າຮູ້ສຶກນ້ອຍໃຈ ຫຼືວ່າເສຍໃຈອີ່ຫຼີບໍ່? ເຕັມ 100 ບໍ່ໄດ້ຮູ້ສຶກຫຍັງ. ຮູ້ສຶກເຕັມ 100 ເລີຍ. ໂດຍ ຮູ້ສຶກເສຍໃຈ? ບໍ່ ຮູ້ສຶກບໍ່ເສຍໃຈ ເຕັມ 100. ເນາະ. ເອົາ ບາດນີ້ພີ່ນ້ອງເນາະ ທາງນ້ອງບອງເພິ່ນກໍວ່າເພິ່ນບໍ່ໄດ້ເສຍໃຈ ແຕ່ຈະດູຈາກສີໜ້າກໍ ເອີຍ ເສຍໃຈຫັ້ນແຫຼະນັ້ນ ແມ່ນບໍ່? ບໍ່. ເສສວນຫັ້ນອົດກິນກໍໄດ້ ບໍ່ເປັນຫຍັງ. ອົດກິນກໍໄດ້ ບໍ່ເປັນຫຍັງ. ໂດຍ. ໂອເຄ ໄປ ເມືອທາງໜ້າພຸ້ນ. ໄປເບິ່ງອັບເດດເພິ່ນ ເພິ່ນຂາຍອີ່ຫຍັງ ເພິ່ນຂາຍ ເພິ່ນເຮັດຫຍັງແດ່ ພີ່ນ້ອງເອີຍ. ຖືວ່າຕອນນີ້ນີ້ຍັງບໍ່ພໍບໍ່ນ້ອງບອງ? ຖືວ່າຕອນນີ້ນີ້ຍັງບໍ່ພໍຊາຍປູນ ແມ່ນບໍ່? ໂດຍ. ຊາຍປູນ ແລ້ວກະຕະກະໂລແມ່ນບໍ່? ໂດຍ. ໃສ່ລອງເຂົ້າເບິ່ງ ເຂົ້າໄປເບິ່ງ ເບິ່ງຫັ້ນ. ໄອ້ນ້ອງ ເນາະ ເອົາ ໄອ້ນ້ອງຈັບນະ ຈັບຂອງນະ ຈັກໜ້ອຍວ່າເຈົ້າຂອງຄລິບ ແຕ່ບໍ່ເຫັນໃນຄລິບຫັ້ນນະ. ທາງນ້ອງບອງເພິ່ນວ່າຕອນນີ້ນີ້ບໍ່ມີ ສະບາຍດີອີກຄັ້ງເດີ. ນ້ອງບອງເພິ່ນວ່າຕອນນີ້ນີ້ບໍ່ມີອີ່ຫຍັງແຫຼະ ບໍ່ພໍ. ຢາກຖາມນີ້ ຢາກໂບກບໍ່? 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 ໃຫ້ມັນງາມຫັ້ນນະ ຫຼືວ່າແບບນີ້ກໍໄດ້ເລີຍ? ແບບນີ້ກໍໄດ້ ໂບກກໍໄດ້. ແບບນີ້ກໍໄດ້. ໂດຍ. ທີ່ບໍ່ຄົບຕອນນີ້ນີ້ມີຫຍັງແດ່ ນ້ອງຮູ້ບໍ່? ເອົ້າ ຊາຍ ໂດຍ. ປູນ ໂດຍ. ແລ້ວກໍຕະກະໂລ. ໂດຍ. ຊາຍປູນຕະກະໂລ ພີ່ນ້ອງເອີຍ ທາງນ້ອງເພິ່ນວ່າບໍ່ຄົບ ແລ້ວກໍທີ່ສຳຄັນນີ້ ນ້ອງເພິ່ນນັ້ນເດ້ ເອີ້ນວ່າມີຜູ້ໃຫຍ່ມາລົມເພິ່ນ ບໍ່ແມ່ນລົມຮັກເດ້ ລົມເລື່ອງວຽກນັ້ນແຫຼະ ເລື່ອງ ໂດຍ. ວ່າ ນ້ອງບອງ ເຈົ້າຢາກກິນຫຍັງຊີ້ນະ ແຕ່ຜູ້ໃຫຍ່ເພິ່ນໝູນເງິນບໍ່ທັນ ໝູນເງິນບໍ່ທັນ ກໍເລີຍບໍ່ກ້າບອກນ້ອງບອງໂດຍຕົງ ບໍ່ກ້າບອກນ້ອງບອງໂດຍຕົງ ແລ້ວກໍບອກຜ່ານບ່າວຕູນ ບ່າວຕູນໄປບອກແດ່ວ່າ ອ້າຍນີ້ຫາເງິນບໍ່ທັນໃຫ້ນ້ອງບອງ ແລ້ວກໍເຄີຍສັນຍາກັບນ້ອງບອງວ່າຢາກຝາກເງິນໄປໃຫ້ນ້ອງບອງຊື້ກິນເສສວນ ແຕ່ວ່າຕອນນີ້ຄືບໍ່ມີແລ້ວ. ໂດຍ. ນ້ອງບໍ່ວ່າຫຍັງ ແລ້ວກໍບໍ່ຄິດຫຍັງ. ອີ່ຫຼີບໍ່? ອີ່ຫຼີ. ອັນນີ້ເວົ້າຈາກໃຈ. ຈາກໃຈບໍ່? ໂດຍ. ເອົາ ໃສ່ລອງເຮັດແບບເບິ່ງ ແບບຄືຄົນຄຸມງານເບິ່ງ ແບບຄືຄົນຄຸມງານ ລອງເວົ້າເບິ່ງ. ເຮັດແບບນີ້ ແບບນີ້ ແບບນີ້ ລອງເວົ້າເບິ່ງ. ເອົາ ເຂົ້າເບິ່ງ ເຂົ້າເລີຍ. ເອົາ ເອີຍ ມາ ໄດ້ລອງເບິ່ງ ເຂົ້າເລີຍ. ໂດຍ. ເອີຍ ເຂົ້ານີ້ນະ ຢືນຢູ່ນີ້ເລີຍນະ. ຢືນຊື່ໆບໍ່? ແມ່ນ ຢືນໄປເບິ່ງຫັ້ນນະ ແບບຄືຄົນຄຸມງານຊີ້ນະ. ໄປ ເມື່ອເລືອກກະໂລໜຶ່ງ. ພໍແລ້ວ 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 ພໍແລ້ວ. ບໍ່ແມ່ນຊິເບິ່ງແບບນັ້ນ ໂອ້ຍເນາະ. ໃຜຊິເບິ່ງແບບນັ້ນ ຄຸມງານຫັ້ນນະ. ຄຸມແລ້ວເດ້ ເອົາໃຫ້ປູນ. ກໍເວົ້າເລີຍວ່າ ເຮັດແບບນີ້ແມ່ ແບບນີ້ແມ່ ເຮັດໃຫ້ມັນລຽບ ເຮັດໃຫ້ມັນງາມເດີ. ບໍ່ງາມນີ້ຕັດເງິນເດ້. ເຈົ້າໄລ່ເທົ່າໃດ ເງິນມື້ເທົ່າໃດວະ? ບໍ່ໄດ້ໄລ່. ເອົາ ກໍຖາມຕອນນີ້ນີ້ ເຈົ້າມີເງິນບໍ່? ຕອນນີ້ໃນໂຕມີເງິນບໍ່? ແນວໃດ? ໃນໂຕເຈົ້າມີເງິນບໍ່ຕອນນີ້? ບໍ່ມີ. ບໍ່ມີເລີຍ? ມີແຕ່ວ່າເງິນທີ່ຜູ້ໃຫຍ່ເອົາໃຫ້. ຜູ້ໃຫຍ່ເອົາໃຫ້ຕັງ ບໍ່ແມ່ນຢູ່ເຮືອນຢູ່ຊານໃດ ແບບໃນໂຕ ໃນໂຕເຈົ້າເລີຍໃດ. ເອົາດີໆ ມີບໍ່? ມີຫຼືບໍ່ມີ? ບໍ່ມີ. ໂອ້ຍເນາະ ຕອນວ່າບໍ່ມີນີ້ ເບິ່ງກອງເບິ່ງ ເບິ່ງກອງກັນເບິ່ງ. ແກງໃຫ້ດອກ. ຫັ້ນ ເຫັນບໍ່? ເຈົ້າກໍເປັນຄົນຂີ້ຕົວະ ເຈົ້ານີ້ບໍ່ໄດ້ ແນວນີ້ບໍ່ໄດ້ ບໍ່ໄດ້. ມີເງິນບໍ່ມີ? ມີເງິນບໍ່ ບໍ່ມີ? ບໍ່ຮູ້ວ່າເງິນນີ້ເອົາມາແຕ່ໃສ. ຕິດເບິດແລ້ວເສື້ອ. ບໍ່ຮູ້ຈັ່ງໃດ. ຕິດເບິດແລ້ວ ປູນຕິດເບິດ. ເສື້ອເຕັມເປົາແລ້ວວ່າບໍ່ມີ ບໍ່ແມ່ນ ເງິນເຕັມເປົາແລ້ວວ່າບໍ່ມີເງິນ. ຄືເປັນຄົນແນວນີ້ ເອົາດີໆ. ບໍ່ຮູ້ຄືກັນ. ຕາຍແລ້ວ ຄົນແນວນີ້ກໍມີພີ່ນ້ອງເອີຍ. ມີເງິນແລ້ວວ່າບໍ່ມີເງິນ. ເອົາດີໆ ເງິນຜູ້ໃດນີ້? ບໍ່ຮູ້. ຄັນບໍ່ຮູ້ກໍເຈົ້າກໍສົ່ງຄືນເງິນເຂົາ ມັນເງິນເຈົ້າ. ເອົ້າ ບໍ່ຮູ້ຊິສົ່ງຄືນຈັ່ງໃດ ບໍ່ຮູ້ເຈົ້າຂອງເດ້ ບໍ່ຮູ້ເຈົ້າຂອງ. ແນ່ ຄັນບໍ່ຮູ້ເຈົ້າຂອງ ສະແດງວ່າເງິນເຈົ້າ ມັນຢູ່ໃນຕົວເຈົ້າ ຫຼືເຈົ້າໄປລັກໃຜມາ? ເອົາດີໆໄດ໋ ເຈົ້າໄປລັກໃຜມາ? ບໍ່ເຄີຍຂີ້ລັກ. ບໍ່ເຄີຍຂີ້ລັກ ເຈົ້າຄືມີເງິນໃນເສື້ອຊັ້ນ? ຊິໄຫ້ແລ້ວນະ ຊິໄຫ້ແລ້ວ ຊິໄຫ້ແລ້ວນີ້. ພີ່ນ້ອງເອີຍ ໂອເຄ ມານີ້ ຫຍັບມາ. ໂອເຄ ເຫັນບໍ່ນ້ອງ? ອາຍອກຊື່ເດີ. ເງິນອ້າຍນີ້ແຫຼະ ອ້າຍນີ້ເຫັນວ່າຈົ່ມວ່າຢາກຊື້ຕາກະໂລ ຊື້ປູນ ຊື້ຊາຍ ອັນນີ້ກໍໄດ້ຊື້ແລ້ວມື້ອື່ນນີ້. ຍິ້ມແລ້ວແມ່. 2 ລ້ານເດີ. ໂດຍ ລອງ ນັບເບິ່ງ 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 ຮອດໄດ້ບໍ່ 2 ລ້ານ? ແຕ່ວ່າຮອດ ເຕີມນ້ຳມັນລົດແລ້ວບໍ່ຈັກ. ເອົາ ນັບ ນັບ ນັບ. ຮອດ ຮອດບໍ່? ໂດຍ. ໂອເຄເນາະ ອັນນີ້ແມ່ນເງິນຂອງ ເພິ່ນກໍບໍ່ໃຫ້ເອີ່ຍຊື່ດອກ ເພິ່ນໃຫ້ເອີ່ຍນາມ. ກະຜູ້ທີ່ເຄີຍໂອນໃຫ້ຕອນນັ້ນນັ້ນແຫຼະ ແຕ່ນີ້ແມ່ນແຜນຂອງເພິ່ນເດີ ເພິ່ນໃຫ້ບ່າວຕູນແກ່ງເວົ້າຈັ່ງຊັ້ນຈັ່ງຊີ້ ແຕ່ບ່າວຕູນກໍບໍ່ຮູ້ຊິແກ່ງຈັ່ງໃດ ພີ່ນ້ອງ. ນ້າບ່າວຫັ້ນບໍ່? ຢ້ານແຕ່ນ້ອງເພິ່ນຊິໄຫ້ ພີ່ນ້ອງເອີຍ. ນ້າບ່າວຫັ້ນບໍ່? ນ້າບ່າວເດ້. ບໍ່ມີໃຜ. ຈື່ໂລດນີ້ ເຈົ້າເວົ້ານຳໃຜຢາກກິນເສສວນ. ໂດຍ ຈື່. ນັ້ນແຫຼະ ຄົນນັ້ນແຫຼະເດີ. ໂດຍ. ແຕ່ວ່າເພິ່ນໃຫ້ນ້ອງຈຳນວນ 2 ລ້ານກີບ ແລ້ວກະແລ້ວແຕ່ນ້ອງຢາກຊື້ຫຍັງ ຢາກຊື້ເຄື່ອງຂອງໃນຫ້ອງນ້ຳໃຫ້ມັນສຳເລັດເສັດສິ້ນກໍແລ້ວແຕ່ ຫຼືນ້ອງຢາກຊື້ຫຍັງກໍແລ້ວແຕ່ຂອງນ້ອງ ເພິ່ນວ່າເດີ. ໂດຍ. ແລ້ວກໍລ້ຽງພໍ່ບ້ານ. ແລ້ວຫັ້ນກໍລ້ຽງພໍ່ບ້ານເດ້ ເພິ່ນມາເຮັດສີ່ມື້ແລ້ວເດ້. ໂດຍ. ຄັນເຫຼືອນີ້ເດ້. ໂດຍ. ມີແຕ່ວ່າມື້ອື່ນກໍເອົາໄປຊື້ເລີຍ ຕົວໃດຍັງບໍ່ພໍ. ຕົວຢ່າງວ່າປູນຍັງສາມສອບ ຊາຍຍັງ ບ່ວງໜຶ່ງກໍພໍເດ້. ບ່ວງໜຶ່ງພໍບໍ່? ພໍເນາະ ພໍບໍ່ບ່ວງໜຶ່ງ? ພໍ ບ່ວງໜຶ່ງ ບ່ວງໜຶ່ງກໍ 400,000 400,000 ປະມານ 6-7 ແສນນັ້ນແຫຼະ. ຢ້ານເຫຼືອຢູ່. ເຮົາບໍ່ໄດ້ນາເນາະ ນາບໍ່? ຊື້ເນາະ ພໍດີໄດ້ບ່ວງໜຶ່ງ ພໍດີ ພໍດີບ່ວງໜຶ່ງ ບ່ວງໜຶ່ງ ກໍແລ້ວແຕ່ເລີຍ ນ້ອງມັນຊີໄປຊື້ເລີຍມື້ອື່ນ. ຍິນບໍ່ນ້ອງມັນຊີ? ໄປຊື້ເລີຍມື້ອື່ນ ໃຫ້ມັນບໍ່ໃຫ້ຊັກຊ້າເສຍເວລາ ເພາະວ່າເງິນກໍຢູ່ນຳນ້ອງບອງແລ້ວ ພີ່ນ້ອງເອີຍ. ໂອເຄ ກໍເປັນທີ່ຮຽບຮ້ອຍ ພີ່ນ້ອງເນາະ. ໄອ້ໜຸ່ມ ຫຍັບມາແດ່ໜ້ອຍໜຶ່ງ ບໍ່ໃຫ້ສະທ້ອນແສງ. ບໍ່ສະທ້ອນດອກ. ບໍ່ສະທ້ອນບໍ່? ໂອເຄເນາະ ກໍເປັນທີ່ຮຽບຮ້ອຍ ພີ່ນ້ອງເອີຍ. ນີ້ກໍເປັນເງິນຂອງກະນ້າບ່າວເພິ່ນນັ້ນແຫຼະ ແຕ່ວ່າກະ ໂດຍ ຢາກໃຫ້ຂອບອົກຂອບໃຈເພິ່ນ ແຕ່ວ່າເວລາຂອບອົກຂອບໃຈ ຢາກໃຫ້ນ້ອງຂອບອົກຂອບໃຈເພິ່ນນັ້ນ ເອີ້ນປູ່ເດີ ຄຸນປູ່. ປູ່? ແມ່ນ ປູ່. ບໍ່ຄວນເດ. ປູ່ນີ້ ອວຍໄຊໃຫ້ພອນໃນການຂັບຂີ່ລົດໃຫ້ປອດໄພ ເພິ່ນວ່າຈັ່ງຊັ້ນ ປະມານນັ້ນແຫຼະ. ປູ່. ເອີ້ນປູ່. ຈັກປູ່ຢູ່ໃສນີ້ບໍ່ຮູ້ ແລ້ວມັນປູ່ຢູ່ໃນລົດບໍ່? ມາແຕ່ອວຍພອນຄຳວ່າປູ່ກໍພໍ. ປູ່ ຂອບໃຈຫຼາຍໆເດີປູ່ເດີ ທີ່ໂອນເງິນມາໃຫ້ ຈັ່ງໃດກໍຢູ່ດີມີແຮງ ໂດຍ ສຸກກາຍສຸກໃຈ ແລ້ວກໍເດີນທາງປອດໄພ ຂັບຂີ່ປອດໄພ. ນີ້ແຫຼະຂອງເພິ່ນ. ເອົາ ຝາກຂອບອົກຂອບໃຈເພິ່ນແດ່ ປູ່ ຄຸນປູ່ ຄຸນປູ່ ເພິ່ນວ່າຈັ່ງຊັ້ນນະ. ຄຸນປູ່. ແມ່ນ. ຊື່ເພິ່ນນັ້ນແຫຼະ. ຄຸນປູ່. ຊື່ຄຸນປູ່. ແມ່ນ ຄຸນປູ່. ແມ່ນປູ່ໃດ. ໂດຍ ກ່ອນອື່ນໝົດກະນ້ອງກະຢາກຂອບບຸນຂອບຄຸນຄຸນປູ່ຫຼາຍໆເດີ ທີ່ໂອນເງິນມາໃຫ້ນ້ອງ ແລ້ວກະເຄີຍຊ່ວຍເຫຼືອນ້ອງມາຕະຫຼອດ ແລະກະນ້ອງກໍຂໍໃຫ້ອວຍພອນໃຫ້ຄຸນປູ່ ຈົ່ງຢູ່ດີມີແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ຂໍໃຫ້ລ່ຳໃຫ້ລວຍເດີ ເຮັງໆປັງໆ ຕະຫຼອດປີຕະຫຼອດຊາດ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ ຫຼືວ່າການຂັບຂີ່ລົດອັນໃດກໍຂໍໃຫ້ມີແຕ່ເດີນທາງປອດໄພ ຂໍໃຫ້ສິ່ງສັກສິດ ແລະ ເທວະດາຈົ່ງມາຄຸ້ມຄອງເດີຄຸນປູ່. ນອນກໍຂໍໃຫ້ໄດ້ເງິນໝື່ນ ຕື່ນກໍຂໍໃຫ້ໄດ້ເງິນແສນ ຍ່າງແກວ່ງແຂນກໍຂໍໃຫ້ໄດ້ເງິນລ້ານ ຍ່າງເລາະກາງບ້ານກໍຂໍໃຫ້ເປັນມະຫາເສດຖີເດີຄຸນປູ່ ສາທຸ. ໂດຍ ເອົາ ຖ່າຍຮູບກ່ອນ ຖ່າຍຮູບກ່ອນ ຖ່າຍຮູບກ່ອນ. ຈຳນວນ 2 ລ້ານມາໃຫ້ ໂອເຄ. ໂອເຄເນາະ ທີ່ຮຽບຮ້ອຍ. ໂດຍ ໂອເຄ ຂອບໃຈບ່າວໜຸ່ມ. ຮູ້ສຶກຈັ່ງໃດແດ່? ຮູ້ສຶກດີໃຈ. ດີໃຈ. ໂດຍ ຕອນຖາມເມື່ອກີ້ນີ້ຮູ້ສຶກຈັ່ງໃດ? ເອົ້າ ເມື່ອກີ້ນີ້ນະ ຕອນຈົກແລ້ວໄດ້ເງິນໃນກະເປົາເສື້ອນີ້ ຮູ້ສຶກຈັ່ງໃດ? ຮູ້ສຶກຕື່ນເຕັ້ນ. ຕື່ນເຕັ້ນ. ຄິດຢູ່ວ່າເປັນເງິນໃຜ? ຄິດ. ໂອ້ ສະແດງວ່າຮູ້ເກມລ່ວງໜ້າແລ້ວ ຕາຍແລ້ວນີ້. ບ່າວຕູນເຮັດບໍ່ນຽນ ພີ່ນ້ອງເອີຍ. ເນາະ ໂອເຄ ບໍ່ວ່າກັນ ພີ່ນ້ອງເອີຍ. ຈັ່ງໃດກໍຕາມແຕ່ ນ້ອງຊິດີໃຈ ຫຼື ຊິເສຍໃຈ ກໍບໍ່ສຳຄັນເທົ່າກັບວ່ານ້ອງໄດ້ເງິນ ແລ້ວນ້ອງໄດ້ຊື້ຕື່ມເຄື່ອງອຸປະກອນ ພີ່ນ້ອງເອີຍ. ຄືບັດນີ້ກໍນ້ອງເພິ່ນມີເງິນຊື້ເຄື່ອງ ຊື້ຊາຍ ຊື້ແຮ່ ຊື້ປູນ ທີ່ເອີ້ນວ່າມາເຮັດໃຫ້ມັນແລ້ວຫ້ອງນ້ຳນີ້. ກໍໂຕນີ້ແຫຼະສຳຄັນ ພີ່ນ້ອງເອີຍເນາະ. ໂອເຄ ໂອເຄ ພີ່ນ້ອງເນາະ ກໍເປັນທີ່ຮຽບຮ້ອຍແລ້ວເນາະ. ກໍເອີ້ນວ່າບໍ່ໄດ້ຊິເຊີໄພນ້ອງເພິ່ນ ກໍບໍ່ຮູ້ຊິເຊີໄພແນວໃດ ພີ່ນ້ອງ ເພາະວ່ານ້ອງເພິ່ນກໍຫຍຸ້ງໆວຽກງານ ໜ້າບູດໜ້າບ້ຽວ ວຽກງານຫຼາຍຢູ່. ນ້ອງເພິ່ນຄິດຫຼາຍ ເພາະວ່າງົບບໍ່ພໍທາງນ້ອງເພິ່ນ ແລ້ວກໍບ່າວຕູນໄປຢອກຫຼັງໄມວ່າເປັນຫຍັງໄປຊື້ແນວນັ້ນຊື້ແນວນີ້ ເພິ່ນກໍຄຽດແລ້ວບັດນີ້ເນາະ ພີ່ນ້ອງເອີຍ. ເພາະວ່າບ່າວຕູນກໍມີແນວຊິໃຫ້ ໄດ້ໃຫ້ເງິນແລ້ວລຽບຮ້ອຍ. ເອົ້າ ຈັ່ງໃດກໍຄລິບນີ້ກໍກ່ອນອື່ນໝົດຕ້ອງຂໍຂອບອົກຂອບໃຈທາງນ້າບ່າວເພິ່ນ ຫຼືວ່ານ້າບ່າວປູ່ ຫຼືວ່າຄຸນປູ່ ພີ່ນ້ອງເນາະ ທີ່ໃຫ້ບ່າວຕູນເປັນສະພານບຸນໃນຄັ້ງນີ້ ພີ່ນ້ອງເນາະ. ຈັ່ງໃດກໍຂໍໃຫ້ນ້າບ່າວເພິ່ນຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ດັ່ງສົມການປາດຖະໜາເດີ ສາທຸ. ເອົາ ສຳລັບຄລິບນີ້ກໍພໍ້ກັນໃໝ່ ແຕ່ວ່າເຈີກັນໃນຄລິບຕໍ່ໄປ. ຄລິບນີ້ບ່າວຕູນຂໍກ່າວຄຳວ່າ ສະບາຍດີເດີ.